ພໍດີ ສ່ຳແຂນພຸ້ນເລີຍ. ປາເບິ່ງຫົວນີ້ ໂອ້ ຊະລໍນາ ຊະລໍປີໃດ? ເຂົ້ານາ. ໂອ້ ຈະເປັນເຂົ້ານາ. ງົວເພິ່ນຕຸ້ຍພີດີງາມ ແຈດປຶ້ມເລີຍກະເລາະກັນນະ. ອໍ ແກ່ປະຫຸລຊະ ເຂົາວ່າ ອີກີສັງ ເພິ່ນເອົາຢາສູບແລ້ວກໍຖູ ອົມໄປເລີຍ. ຢ່າຄາຍຄືລູກອົມ. ຢາອົມ. ຢາອົມ. ສະບາຍດີ ສະບາຍດີ. ໂອ້ ຊິໄປໃສພໍ່? ຊິໄປໃສ? ໂອ້ ເພິ່ນເຮັດສອງຂັ້ນໄດຂຶ້ນເຮືອນຫຼັງນີ້ເດ້. ຕີເຫຼັກ ຕີພ້າ ຕີແວກເນາະ. ປ້າ ທາງນີ້ກໍໄດ້ອາຫານດີ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ເອົາ ຍິນດີຕ້ອນຮັບພໍ່ແມ່ພີ່ນ້ອງຢູ່ຕ່າງເມືອງຕ່າງແຂວງ ແລະ ຢູ່ຕ່າງປະເທດ ຫຼືວ່າປະເທດໄທ ປະເທດສະຫະລັດ ກໍຍິນດີຕ້ອນຮັບທຸກຄົນ. ປະເທດຫວຽດນາມກໍຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະດໍ ເຊັ່ນລຶງເຊັ່ນເຄີຍເນາະ. ມື້ນີ້ຄົມໄດ້ອອກອາກາດ ຫຼືວ່າອອກລາຍການຖ່າຍທຳ ຖ່າຍສາລະຄະດີໃນເຂດຊົນນະບົດເມືອງເຕົາໂອ້ຍ. ໝູ່ບ້ານນີ້ຈະເປັນໝູ່ບ້ານເຕົາຫວກນະ ເຕົາຫວກໃຫຍ່. ອ້ອມຮອບໝູ່ບ້ານເຕົາຫວກນີ້ ຈະມີພູຜາ ຫຼືວ່າຂຸນເຂົາ ນີ້ໃຫຍ່ໆເລີຍ. ພູໂຕນີ້ພຸ້ນ ມັນຈະອ້ອມຮອບໄປຮອດເມືອງສະໝວຍໄປເລີຍເດ້. ພູຍາວໆ ຈະລຽບຕາມຕີນພູໂຕນີ້ແຫຼະ ກໍຊິໄປຮອດເມືອງເຕົາໂອ້ຍ ໄປຮອດບ້ານລະຫາບທົ່ງ ລະຫາບພຽງພຸ້ນແຫຼະ ລະຫາບພູ. ໝູ່ບ້ານເຕົາຫວກນີ້ກໍຊິມີໂຮງຮຽນເນາະ. ໂອ້ ໂຮງຮຽນຫຼັງບັກໃຫຍ່ນີ້ ຫາກັນແລ້ວໃໝ່ໆ. ອັນນີ້ກໍໂຮງຮຽນຄືກັນ ຂອງຫຼິ້ນເດັກຫຍັງຄົບຈົບເລີຍຢູ່ນີ້. ແລ້ວກໍບ່ອນນີ້ຈະເປັນກິລາຂອງໂຮງຮຽນແຫ່ງນີ້ ຫຼືວ່າໝູ່ບ້ານແຫ່ງນີ້ໃດ໋. ໝູ່ບ້ານແຫ່ງນີ້ມີໂຮງຮຽນເປັນທີ່ລຽບຮ້ອຍ ມີສຸກສາລາໃດ໋. ໂອ້ຍ ໃກ້ກັບໂຮງຮຽນເພິ່ນກໍຊິມີເດີ່ນບ້ານ ແລ້ວກໍຊິມີຕົ້ນໄມ້ໃດ໋ ຫົ່ມໆ ເຮັດໃຫ້ບັນດາຄູອາຈານ ແລ້ວກະນ້ອງໆນັກຮຽນເນາະ ເວລາພັກຜ່ອນກະມານັ່ງພັກຜ່ອນຢູ່ນີ້ ແລ້ວກະຕິດກັບທາງດຳເລີຍ. ພໍດີເລີຍ ມາທາງພີ້ກະຊິເປັນໝູ່ບ້ານເພິ່ນໃດ໋. ສະບາຍດີອາອີ. ເຢີ ເຢີຈາໂດຍອີໄງເຢີ. ຖາມມາແລ້ວວ່າກິນເຂົ້າຕອນທ່ຽງ ແລ້ວແຫຼະ. ອ້າວ ກິນໄວເນາະ. ແຈ້ ແຕ່ເຈົ້າບາດລຳເລື່ອງເຈົ້າເນາະ. ເຈົ້າ. ອໍ ຫຼານເພິ່ນທັງສອງ. ອັນນີ້ຫາກະໄຫ້ນີ້ ກ້ອຍເນາະ ກັນ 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 ໂກຍ ໂກຍ ກັນ ແນະກັນ. ເອີ ກາງປະໂກະຫຍັງ ກາງຕະໂອ້ຍ ກາງຕະໂອ້ຍຫຍັງ. ອີນາງ ກາງຕະໂອ້ຍ ບໍ່ໂອ້ຍ ຍິມ ເອົາ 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 ແລກ ທີ່ ອະໄລ ສັນເປີດໂທລະທັດຄືນ ມາກໍໃຫ້ມີອັນໝົດ. ເພິ່ນວ່າເວລາເຮົາເວົ້ານີ້ ເວົ້າຕ້ອງໃສ່ສຽງດັງໆແດ່ຈັກໜ່ອຍ ພໍດີຄົມເປັນຫວັດເປັນໄອ. ເພິ່ນໄອບໍ່ໂຍ ເປັນຫວັດເປັນໄອ. ເປັນຫວັດເປັນໄອ ຫວັດຕະຕູດເວ. ລາວວ່າເປັນຫວັດເປັນໄອ ຄືວ່າໄປເລື້ອຍໆທຸກບ້ານ ກໍປະມານນີ້ໄດ໋. ເພິ່ນວ່າເຮົາຈະເປັນຄົນຊົນເຜົ່າປະໂກະບໍ່? ກໍແມ່ນເນາະ ຊົນເຜົ່າປະໂກະກະໂດເອົາ. ຊົນເຜົ່າປະໂກະ ໄດ້ຊົນເຜົ່າຕະໂອ້ຍໄດ້. ແມ່ນແລ້ວ ແມ່ນ ໄດ້ຊົນເຜົ່າປະໂກະໄດ້. ໂອ້ ໝູ່ບ້ານເຮົານີ້ຊົນເຜົ່າຕະໂອ້ຍ. ນາ ຈາໂດຍເນາະ ກິນເຂົ້າ ຈາໂດຍ ຈາໂດຍ ງອຍເດີ ງອຍດາ ງອຍດາ ງອຍດາ. ງອຍດາ ພາສາປະໂກະ ພາສາກະໂດນີ້ ງອຍເດີ ກິນນ້ຳ. ຈາໂດຍກິນເຂົ້າ ເປາະປະໄດ ເປາະປະໄດ ນີ້ ໄປໃຫ້ເປາະປະໄດເຮົາເນາະ ໂປະປີໄດ ໂປະປີໄດ ບີແປ້ງຕີໂປະປີໄດ. ເປາະ ເປາະປະໄດ ຍາບໍ່ເປາະ ຮີໂປະ. ອ້າວ ນີ້ບ້ານເພິ່ນນີ້ເວົ້າເຮົານີ້ນະ ຫຼືວ່າຂ້ອຍ ຫຼືວ່າເຮົານີ້ ເຮົາຈະເອີ້ນວ່າຮີ. ອັນນີ້ກໍຄືພາສາຕະໂອ້ຍ. ອ້າວ ເອີຍ ແກ່ລອງເນົາເນາະ. ເຮົາຖາມໄມ້ຜູ້ໃດນີ້ ຄືວ່າຫຼາຍຄັກເນາະ. ເພິ່ນວ່າໄມ້ເພິ່ນແຫຼະ. ເອົາ ໂອ້ ເອົາມາລະ ອັນໂນລະ ອັນນີ້ຈັບປາ ອະນົວ ອະລວງ. ອໍ ເພິ່ນເຮັດໂທເພື່ອຈັບປາ. ອັນນີ້ວິຖີຊີວິດຊາວບ້ານເພິ່ນ ນີ້ ເອົາໄວ້ຢູ່ນາ ເອົາໄວ້ຢູ່ນາມພຸ້ນແຫຼະ ພໍໄດ້ເລັກໆນ້ອຍໆເນາະ. ປາກໍມັນຊິເຂົ້ານີ້ແຫຼະ ທຸກຄົນກໍຊິຮູ້ຢູ່ດອກອັນນີ້ນະ. ເອົາ ປາໂທ້ ໂອ້ ມີລົດໄຖ ສະແດງວ່າເຮັດນາແດ່. ສະບາຍດີ ສະບາຍດີ. Chet, yo ti teh, teh ta ke, teh ko, teh pra. Teh nuar. ໂອ້ ຕີເຫຼັກ ຕີພ້າ ຕີແວກເນາະ. ປ້າ ທາງນີ້ກໍໄດ້ອາຫານດີ ຕົ້ມປາຫຍັງ? ປານິນບໍ່? ປາດຸກ? ປາຄໍ. ໂຢ ຈັ່ງແມ່ນຄັກແທ້ ໄດ້ອາຫານດີນີ້ ປາຄໍ. ປູ້ ຖືກອີຫຍັງເຮີ້ຍ? ເອົາ ຖືກມອງ ຖືກມອງ. ແຮະ ຄືວ່າໃຫຍ່ແທ້ ໃຫຍ່ ສ່ຳແຂນພຸ້ນເລີຍ. ປາເບິ່ງຫົວນີ້ ໂອ້ ເອີຍ ໃຫຍ່ພິລຶກ ຫາກະເຫັນນີ້ ໂຕເກືອບເປັນໂລພຸ້ນເລີຍເນາະ. ຊິເຮັດກ້ອຍໄດ້ນີ້ ຊິເຮັດກ້ອຍປາຄໍ. ປາ ອາຫານຕອນທ່ຽງນີ້ເນາະ. ໂດຍ ພໍດີລູກເມຍມາແຕ່ໄຮ່ມາແຕ່ສວນນີ້ ຍິ້ມເປື່ອຍໆເລີຍເນາະ ໄດ້ອາຫານດີນີ້. ເບິ່ງນີ້ທຸກຄົນ ສຸດຍອດ ຊຸດໂຕນີ້ແຊບເນາະ ປາຄໍເນາະ. ຕົ້ມປາແບບໃສ່ນີ້ ໃບມະຂາມສົ້ມນີ້ທຸກຄົນ. ນີ້ເພິ່ນກໍມີນີ້ແຫຼະ ນີ້ມະຂາມອ່ອນນີ້ ປາໂທ້ ຫົວນີ້ຕົ້ມເອົາ ບາດນີ້ເນື້ອນີ້ເຮັດກ້ອຍ ສຸດເທົ່ານີ້ແຫຼະແຊບທຸກຄົນ. ປາຄໍໜາບໍ່ ຫຼືວ່ານ້ຳເຊ? ແມ່ນ ບ່ອນໜອງ ບ່ອນໜອງ. ໜອງປາ ໜອງປາ ແນວມັນ ເອີຍ ລ້ຽງເອົາ ບໍ່ໄດ້ລ້ຽງ ບໍ່ໄດ້ລ້ຽງ ມັນຕັ້ງມັນມາຢູ່ເອງ ທຳມະຊາດ. ມັນເກີດຢູ່ ແມ່ນແລ້ວ ປານີ້ ບ່ອນໃດມີນ້ຳມັນກໍຢູ່ບ່ອນຫັ້ນ ເຮົາບໍ່ໄດ້ລ້ຽງມັນເນາະ. ບໍ່ໄດ້ລ້ຽງ. ຄວາມເປັນຈິງນີ້ເຮົາບໍ່ມັກປານໃດນະ ປາຄໍເນາະ ມັນມັກ ກິນລູກມັນ. ມັນມັກກິນລູກປາເຮົາລ້ຽງຢູ່ໜອງ. ອ້າວ ບາດນີ້ເສັດໂລດ. ເອົາ ໃຫຍ່ປານນີ້ກໍໄດ້ຫຼາຍ ແພງແລ້ວ ໄດ້ນີ້. ແມ່ນໆ ອັນນີ້ກໍປານ້ຳເຊ ຫຼືວ່າໜອງເຮົາ? ໜອງ. ນີ້ແຫຼະເພິ່ນລ້ຽງ ກໍພໍໄດ້ກິນຈັ່ງຊີ້. ນະ ອັນນີ້ອັນປັ່ນໄຟເນາະ ຕົວນີ້ທຸກຄົນ ອັນສຸບໄຟນີ້. ນີ້ ຕົວນີ້ເພິ່ນຊິໃສ່ແບບເສື້ອຜ້າທີ່ເພິ່ນໄປໃສ່ ແລ້ວກໍສຸບເອົາຈັ່ງຊີ້ເດ້. ຖ້າຜູ້ໃດສຸບບໍ່ເປັນນີ້ກໍໄຟມັນບໍ່ໄປ ບໍ່ສະໝ່ຳສະເໝີ ແລ້ວກໍເຮັດໃຫ້ຖ່ານເຮົາມັນປິວໄປເລີຍ. ອໍ ຄັກແທ້. ມາຜູ້ດຽວບໍ່? ແມ່ນ ທີມງານເພິ່ນບໍ່ວ່າງ. ເບິ່ງກ່ອນ ຈູ້ ອັນນີ້ກໍຈະເປັນລູກ ບົມໃຫຍ່ ຫຼືວ່າລູກປືນໃຫຍ່ເນາະ. ລູກປືນໃຫຍ່. ພໍດີເຮົາໄດ້ເກັບໄປໄຮ່ໄປດົງນີ້ ແມ່ນບໍ່? ໄດ້ເກັບໂຕລູກມັນແຫຼະ. ນີ້ ພໍດີຊາວບ້ານເຮົາກໍເອົາໄວ້ເປັນປະໂຫຍດເບິດທຸກຄົນ ເອົາໄວ້ຕີມີດຕີພ້າຈັ່ງຊີ້ແຫຼະ. ຢ້ຽມ ນີ້ບໍ່ທຳມະດາແຫຼະ. ເອົາ ຊົມເຊີຍ ຊົມເຊີຍນີ້ ເພື່ອຈະໄດ້ໄປໄຮ່ໄປສວນ. ເອົາເດີ ຊິເລາະຫຼິ້ນກ່ອນ ເລາະຫຼິ້ນໝູ່ບ້ານເຮົາກ່ອນ. ເອີຍ ເດັກໆກໍເປັນຕາແພງຕະມຸຕະມິ. ໂອ້ ລືມຖາມ ບ້ານຫຍັງເດເຮົາ? ບ້ານຕາຮວກບໍ່? ອໍ ຕາຮວກໃຕ້ ຫຼືວ່າຕາຮວກໃຫຍ່ນັ້ນເອງເນາະ. ຕາຮວກໃຕ້. ໂອ້ ອໍ ໂອ້ ກາງແຮ່ເດາະ ຕາຮວກກຶງເຫຼືອ? ປະໄນແຮ່ ຕາຮວກກຶງ. ພາສາເຮົາລະເອີ້ນຕາຮວກກຶງ ພາສາລາວກໍເອີ້ນວ່າຕາຮວກໃຫຍ່ນັ້ນເອງ. ນາ ນີ້ ປ້າ ເພິ່ນຕ້ອງສູບມີຈັງຫວະໃດມັນຈຶ່ງອອກນີ້. ເອົາ ເອົາ ນີ້ ໄຟມັນກໍຊິໄປສະໝ່ຳສະເໝີ. ແອວອ່ອນເນາະ. ແມ່ນ ແອວບໍ່ອ່ອນ ມັນເປັນແຂງ ມັນບໍ່ໄດ້ແນວນີ້ໄດ໋. ນີ້ ຊຸບ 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 ນີ້ ເອົາ ນີ້ແຫຼະ ອັນປັ່ນໄຟແບບສະໄໝບູຮານເລີຍ ສະໄໝແຕ່ກີ້ ແຕ່ກີ້ຈະເປັນທໍ່ ຄືເຮົາຕີນກາງຄືນ. ເດີ ໃຫ້ຕີນກາງຄືນກໍເຮັດແບບນັ້ນເນາະ. ແມ່ນ ຖ້າມັນແຂງໆບໍ່ອອກໄດ໋. ແມ່ນ ມ່ວນ ມ່ວນ ມ່ວນທຸກຄົນ. ໂອ້ ບ້ານເພິ່ນນີ້ ເລາະບ້ານເພິ່ນນີ້ເປັນກັນເອງເນາະ ຍິ້ມແຍ້ມແຈ່ມໃສ ບໍ່ໄດ້ຂີ້ຄຸຍເດ້ທຸກຄົນເອີຍເນາະ. ບາງໝູ່ບ້ານເຮົາໄປກໍຢາກຂີ້ຄຸຍແດ່ ແຕ່ບ້ານເພິ່ນນີ້ ປູ້ ເອົາ ເອົາ ຊົມເຊີຍ ນີ້ ອັນນີ້ກໍຄືແຫວກທີ່ເພິ່ນໄປເສຍຫຍ້າ ຫຍ້າມັນຕົ້ນ ຫຍ້າໄຮ່ ຊ່ວງນີ້ເຮັດໄຮ່ເນາະລຸງເນາະ. ເປັນຈັ່ງໃດເຂົ້າໄຮ່ເຮົານີ້ ງາມຢູ່ບໍ່ ຫຼືວ່າມັນຕາຍເບິດເລີຍ? ປານໃດ ຝົນບໍ່ໄດ້ຕົກ. ຊິງາມຈັ່ງໃດ ບໍ່ໄດ້ຕົກ ບໍ່ໄດ້ຕົກເປັນເດືອນເນາະ. ແມ່ນ ນາ ເພາະວ່າປົກກະຕິນີ້ເດືອນ 6 ເດືອນ 7 ນີ້ຢູ່ນີ້ຝົນຕົກໜັກໜາສາຫັດໃດ໋ ແຕ່ວ່າປີນີ້ນີ້ເດືອນ 6 ເດືອນ 7 ນີ້ແດດຮ້ອນສາຫັດ. ນາ ເອົາ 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 ເລາະອີກໜ້ອຍໜຶ່ງ. ເອີຍ ອັນນີ້ຄືເຮົາໄດ້ລົມນຳຊາວບ້ານເພິ່ນ ມາສຳຜັດບັນຍາກາດໃນໝູ່ບ້ານຕາຮວກ ຕາຮວກໃຫຍ່ ຫຼືວ່າຕາຮວກກຶງ. ຕະມາໂປະບໍ່? ຕະມາໂປະ ໂປະແຕະແຮະ ອາໂກະ ບໍ່ໄກຮືດ. ອໍ ຖາມວ່າປູ່ເພິ່ນຊິໄປໃສປູ່ ເພິ່ນວ່າຊິໄປເດັດເອົາໃບຢາສູບ. ເອົາແລ້ວ ຈະເປັນໃບຢາສູບຊົນເຜົ່າຫັ້ນນະ ແບບສີຂຽວທີ່ເຂົາເຈົ້າປູກນີ້. ບັນຍາກາດ ໂອ້ ເພິ່ນເຮັດສອງຂັ້ນໄດຂຶ້ນເຮືອນຫຼັງນີ້ເດ້. ຜົມນີ້ເຫັນເຮືອນຊາວບ້ານເພິ່ນເຮັດສູງໆແບບນີ້ນີ້ ຢ້ານເດັກນ້ອຍໄດ໋ເນາະ ຢ້ານເດັກນ້ອຍບໍ່ປອດໄພ ເວລາເຂົາເຈົ້າຂຶ້ນກໍຊິຕົກຂັ້ນໄດ. ປ້າ ຖ້າຜູ້ທີ່ຕຸ້ຍໆ ນ້ຳໜັກ 50-60 ໂລນີ້ ບໍ່ກ້າຂຶ້ນຂັ້ນໄດນີ້ ຢ້ານມັນຊິຫັກເດ້. ນີ້ ໂດກໄປເບິດເລີຍເນາະ ຂຶ້ນເຮືອນເພິ່ນ. ຂັ້ນໄດຈະເປັນສອງ ແລ້ວກໍເບື້ອງນີ້ອີກແດ່. ບໍ່ແນ່ໃຈວ່າໜຶ່ງຄອບຄົວບໍ່ຢູ່ນີ້ ຫຼືວ່າສອງຄອບຄົວ ແຕ່ວ່າຕາມເບິ່ງສະພາບກໍໜ້າຈະໜຶ່ງຄອບຄົວເນາະ ເພາະວ່າກອງໄຟ ຫຼືວ່າເຕົາໄຟມີແຕ່ບ່ອນດຽວ ແຕ່ວ່າເພິ່ນເຮັດສອງຫ້ອງເຮືອນຫຼັງນີ້. ເພິ່ນເຮັດເຮືອນສູງ ເຮືອນສູງໄດ໋. ນີ້ ກອງຕາລາງນີ້ແປ້ນໆເລີຍ ແຕ່ວ່າເສົາເພິ່ນກໍຊິຢອງ ເພິ່ນບໍ່ໄດ້ຝັງໄດ໋ເນາະ ບໍ່ໄດ້ຈັບເຫຼັກອີ່ຫຍັງຢູ່ພື້ນ ປະມານນີ້ເລີຍ. ພື້ນເພິ່ນກໍຊິຮອງເອົາກ້ອນຫີນ ແຕ່ວ່າເບື້ອງນີ້ນີ້ເພິ່ນກໍຊິຝັງໄດ໋ ຝັງລົງດິນໄດ໋ເນາະ ເຮືອນເພິ່ນ. ນີ້ເສົາ ແຕ່ວ່າໄມ້ນີ້ຈະເປັນໄມ້ຂີ້ເຫຼັກເດ້ ນີ້ທຸກຄົນ. ເພິ່ນກໍຊິເຈາະເອົາຄືສະໄໝແຕ່ກີ້ ເຫັນບໍ່? ເພິ່ນກໍຕົວຢ່າງຄືແບບນີ້ເນາະ ເພິ່ນກໍຊິເຈາະເອົາແລ້ວກໍສຽບໄມ້. ອໍ ນີ້ ອັນນີ້ຄືເຮືອນຊົນເຜົ່າເດ້ ເຮືອນເກົ່າແກ່ສະໄໝແຕ່ກີ້ ແຕ່ວ່າຍັງມຸງຫຍ້າໄດ໋ນີ້. ໂອ້ ຫຼັງຄາເພິ່ນກໍຊິມຸງຫຍ້າ ກໍເຮັດໃຫ້ເຢັນໆ. ເຮີ້ຍ ເດັກນ້ອຍ ອ້າວ ເດັກນ້ອຍເຂົາເຈົ້າມາເບິ່ງຄົມເຮົາ. ເຮົາກໍບໍ່ໄດ້ມີເຂົ້າໜົມມາມື້ນີ້ ບໍ່ມີເງິນຊື້ແຫຼະ. ເຫັນບໍ່ນີ້ທຸກຄົນ ເສົາຫຼາຍປີໄດ໋ ບໍ່ຕ່ຳກວ່າ 10 ກວ່າປີ. ນີ້ ໂອ້ lễ hôm, ngày lễ hôm. Đúng nào. ເຮົາຖາມບໍ່ເຫັນເຂົາເຈົ້າ ບໍ່ເຫັນເລີຍ. ດຽວເປັນແນວໃດນັ້ນ ເຮົາຈະໄປຫຼິ້ນໝູ່ບ້ານເພິ່ນເລີຍເນາະ ເຂົ້າໄປຫາເຮືອນຊານບ້ານແປ້ນຂອງໝູ່ບ້ານແຫ່ງນີ້ທຸກຄົນເອີຍ. ຕົວນີ້ກະເພິ່ນເອົາໄວ້ເຮັດເປັນສວນເນາະ ສວນໝາກເຜັດ ໝາກຫຍັງຕ່າງໆທີ່ເພິ່ນປູກ. ນີ້ແຫຼະເຂດຊົນນະບົດເນາະ ປູກເອງໄດ້ກິນເອງເນາະ ກໍບໍ່ໄດ້ຫວັງຂາຍ ບໍ່ໄດ້ຫວັງອີ່ຫຍັງດອກ ຫວັງກິນເອງນີ້ນະ. ເອົາ ເຮືອນໄມ້ແປ້ນເກົ່າແກ່ບູຮານ ເຮືອນສະໄຕຊົນເຜົ່າໄດ໋ເນາະ. ເຂດບ້ານເພິ່ນນີ້ຈະເປັນຊົນເຜົ່າຕະໂອ້ຍ. ຖ້າຊິວ່າແລ້ວເມືອງຕະໂອ້ຍກໍມັນມີສອງຊົນເຜົ່າຢູ່ ສາມຊົນເຜົ່າຢູ່. ຊົນເຜົ່າປາໂກະກໍມີຢູ່ ຊົນເຜົ່າຕະໂອ້ຍ ຊົນເຜົ່າກະຕ່າງໄດ໋ ຢູ່ເມືອງຕະໂອ້ຍນີ້. ປາໂທ້ ເພິ່ນກະມີໂທລະທັດໃຫ້ເບິ່ງໄດ໋. ນີ້ຈະເປັນຈານດາວທຽມ ແລ້ວກໍມີສັນຍານໂທລະສັບ ມີໄຟຟ້າ ຄົບຈົບ. ໂອ້ ທາງນີ້ກໍໄດ້ຍິນສຽງຊາວບ້ານເພິ່ນຕີພ້າທຸກຄົນເນາະ ຕີເຫຼັກ. ຕົວມາປອມ ຕົວມາປອມ ບໍ່ຄຳເດີ. ກິນມາເອີເດີແຕ່ແຫວນແຫຼະເນາະ. ວິໂຍນກາອຸດົມສົມບູນ ວິໂຍນວິ ໂຍເຈາະ ໂອເຄ ມາຄິວເດີມາເດີ ເດີກອກເດີນ້ຳລິນ ນ້ຳລິນ ນ້ຳລິນ ເພເດີເດີ ເລບົນຫອຍ ພໍດີ ງານກາອຸດົມສົມບູນ ງານກາບົນພະແຢງ ວິເດີກອກ ດີ ພໍດີເຮົາຖາມພໍ່ເພິ່ນວ່າ ຊິໄປໃສພໍ່ ລາວວ່າບໍ່ໄດ້ໄປໃສ ວ່າຊິໄປອາບນ້ຳບໍ່ ເພິ່ນວ່າແມ່ນ ຊິໄປອາບນ້ຳ. ເຮົາກໍເລີຍວ່າ ເອົ້າ ໃນໝູ່ບ້ານເຮົານີ້ບໍ່ມີນ້ຳກອກນ້ຳບາດານບໍ່? ລາວວ່າຜູ້ທີ່ມີເງິນມີຄຳກະໄດ້ເຈາະນ້ຳບາດານເປັນສ່ວນຕົວ ເປັນນ້ຳສ່ວນຕົວເຂົາ ແຕ່ເພິ່ນບໍ່ມີກໍເລີຍຈຳເປັນຕ້ອງໄປອາບນ້ຳເຊໄດ໋. ເຊກະ ສາຍເຊລະມັງກະໄກເຕີບໜຶ່ງໄດ໋ ປະມານຫຼັກໜຶ່ງ ເພິ່ນຕ້ອງໄດ້ຍ່າງໄປອາບນ້ຳ. ແຕ່ພໍດີເຮົາກໍຖາມວ່ານ້ຳກອກນີ້ບໍ່ໄດ້ມີບໍ່? ເພິ່ນວ່າມີຢູ່ ແຕ່ວ່ານ້ຳກອກຍາມນີ້ມັນເພແລ້ວ ໜຶ່ງເພ ສອງມາກະມັນແຫ້ງແລ້ງເນາະ. ກໍເລີຍປະມານນີ້ແຫຼະ. ກະເວລາເອື້ອຍອິດດາອິງອຍ ກະມາກໍໄປອິດເດີ ເຊລະມັງ. ມັນດັນເຕ້ຍ ມັນດັນເຕ້ຍ. ໂອ້ ຈະເປັນ ເຮົາຖາມວ່າເວລານ້ຳເຮົາກິນເດ້ ຈະໄປເອົາຢູ່ໃສ? ເພິ່ນວ່າມີນ້ຳບາດານເກົ່າແກ່ສະໄໝຕະກີ້ ຕະກີ້ນະ ຍັງມີຢູ່. ເອົາ ແຈ້ແບະໂຢອຶດບໍ່? ລັດຈ່າຍ ນະລັດ. ພໍດີເຮົາເຫັນແບ້ເຂົາເຈົ້າລ້ຽງຫຼາຍໆ ພໍດີພໍ່ເພິ່ນວ່າຈະເປັນແບ້ຂອງຖືກໂຄງການເພິ່ນເອົາໃຫ້ເພິ່ນຈ່າຍ ຫຼືວ່າຂອງພາກລັດສົ່ງເສີມ ຊາວບ້ານເພິ່ນລ້ຽງແບ້ເນາະ. ໄອ້ກີ້ນະ ເອົາທຳບຸນເນາະ. ພໍດີເຮົາວ່າເອົານະ ໂຊກດີນະ ເພິ່ນກໍໄປແຫຼະ. ນີ້ແຫຼະຊົນນະບົດ ໝູ່ບ້ານເພິ່ນ ງຽບສະຫງັດເລີຍ ບໍ່ໄດ້ຍິນສຽງລຳໂພງ ບໍ່ໄດ້ຍິນສຽງຕູ້ຫຍັງໃດ ງຽບ. ຖືວ່າຊົນນະບົດທີ່ລຽບງ່າຍເດ້ ລຽບງ່າຍອີ່ຫຼີໄດ໋. ເລີຍມາທາງພີ້ກໍຊິເປັນເຮືອນຄົວໄດ໋ ເຮືອນຄົວເພິ່ນກໍເກັບຟືນ ປາດໂທ້ ຫຼົວໂຕນ້ອຍໂຕໃຫຍ່ ຫຼົວນ້ອຍນີ້ກະເພິ່ນຫາກະເອົາມາໃໝ່ໆ ເພິ່ນຈູດໄຮ່ເຮັດສວນເຮັດໄຮ່ ແລ້ວກະຈູດຈາກສິ່ງທີ່ເສດເຫຼືອ ມັນບໍ່ໄໝ້ ເພິ່ນກະເກັບເອົາເມືອບ້ານ ເຫັນບໍ່? ໜ້າຕາມັນຈະຄ້າຍຄືເປັນຖ່ານ ແມ່ນແລ້ວໂຕນີ້ ຟືນທີ່ເພິ່ນເກັບມາໄດ້ແຕ່ພຸ້ນແຕ່ໄຮ່ແຕ່ສວນ. ອີຫຍັງນີ້? ລູກນົກ. ໂອ້ ລູກນົກເພິ່ນລ້ຽງ ປາໂທ້ ຕອນເດັກນ້ອຍໃນນີ້ເດ້ ສະໄໝແຕ່ກີ້ເຮົາຕອນເປັນເດັກນ້ອຍ. ອາເຈຍມາຄືລະ ຊະຣາວ ອີຣໍ ອີຣໍ ຕຸ້ຍ ຕຸ້ຍ. ໂອ້ ໜ້າຈະເປັນນົກ ເອ ລືມແລ້ວ ພາສາລາວຮ້ອງແນວໃດວະ? ມັນຈະຮ້ອງວ່າປະມານນັ້ນເນາະ. ພາສາຕາໂອ້ຍກັບພາສາປາໂກະເອີ້ນວ່າປາຕຸ້ຍ. ເດັກນ້ອຍນີ້ມັກລ້ຽງນົກເດ້ ຕອນຄົມຍັງເປັນເດັກນ້ອຍນີ້ກໍມັກຄືກັນເດ້ທຸກຄົນ ມັກລ້ຽງນົກ. ໂອ້ຍ ໝູລາດເພິ່ນລ້ຽງໃຫຍ່ເດ້ ຈະເປັນໝູລາດສີຂາວ ຢ່າຄ້າຍຄືໝູພັນໃນສາຍພັນນີ້ ແຕ່ວ່າມັນເປັນໝູລາດ. ອາລິກແຮ່ ອາລິກລາວ ອາລິກຢວນ. ເຮົາຖາມຈະເປັນໝູລາດບໍ່ ຫຼືວ່າໝູພັນ ຫຼືວ່າໝູລາດແຫຼະ. ໂອ້ ອໍ ແກະເກີດກລ້າ ອາລິກຢວນເຕີ ຈະຄ້າຍຄືສະໄຕ ຄືໝູພັນຄັກແນ່. ຊະຣໍນາ ຊະຣໍປີໃດ? ໂອ້ ຈະເປັນເຂົ້ານາ. ຊະຣໍກໍມອນໂດກໍມາມີໄງອັນນີ້? ມອນໂດເອີຍ. ແຕ່ແມ່ສອດເດ້. ເຕ້ຍ ໂອ້ ຈະເປັນເຂົ້າປີກາຍນີ້ໄດ໋ໂຕນີ້ນະ. ແມ່ນກະໝໍ ຫຼືວ່າເຂົ້າ ບໍ່ແມ່ນເຂົ້າໃໝ່. ເພິ່ນກຳລັງຊິຟັດ ຢ່າ ຄ່ອຍແປງກັນໜ້ອຍເຈົ້າ. ແປງ. ໂອ້ ແຫ້ງແລ້ວ. ຕະມາແຕ່ປູຊີ ລິກລອ. ໂອ້ ຫົງຊີຍັນລາຕະມາ. ໂອ້ ອັນນີ້ເນາະ ພໍດີເຮົາຖາມວ່າເອົາໄປຊີບໍ່ ຫຼືວ່າຊິຕຳເອົາ ເພິ່ນວ່າເພິ່ນມີໂຮງສີ. ຄັກເອີຍ ນີ້ໂຮງສີຄອບຄົວ ໂຮງສີຊຸມຊົນ. ນີ້ເພິ່ນມີນ້ຳເປັນສ່ວນຕົວ ຖືວ່າເພິ່ນກະບໍ່ແມ່ນວ່າຊິຮັ່ງຊິມີ ແຕ່ວ່າພໍໃຊ້ໄດ້ຢູ່ນີ້. ເພິ່ນກະຊິມີນ້ຳສ່ວນຕົວ ເຈາະເອົານ້ຳບາດານເນາະ ໂປ້ມເອົາ ແລ້ວກະຊິມີໂຮງສີ ມີລົດຕອກໆ ລົດອີແຕນ. ຕໍ່ໜ້າເຮືອນເພິ່ນກໍຊິມີຮົ່ມໄມ້ສູງໆ ກໍຊິເປັນຕົ້ນໝາກຂາມ ໝາກມ່ວງ ໝາກພ້າວເດ້ ຄົບຈົບຢູ່ເຮືອນເພິ່ນ. ຕົ້ນທີ່ກິນໝາກໄດ້. ໂຕມານີ້ໂປະມາ. ອໍ ຖາມວ່າຜົວເພິ່ນໄປໃສ ໄປຫຼິ້ນ. ອັນນີ້ກໍແປວ່ານ້າບ່າວ ຫຼືວ່າອານັ້ນເອງເນາະ. ກະພາສາຕາໂອ້ຍ ພາສາປາໂກະ ພາສາກະໂດຈະເອີ້ນອາຍີນະ. ທາງນີ້ກໍຊິມີຟືນທີ່ເພິ່ນເກັບເນາະ ໂດຍສະເພາະເຂດຊົນນະບົດນີ້ ສ່ວນຫຼາຍເພິ່ນບໍ່ໄດ້ໃຊ້ຖ່ານ ແຕ່ວ່າໃຊ້ດົ້ນຟືນ ໃຊ້ລົວຟືນນີ້ ກອງໄວ້ ຄືໂຕນັ້ນກໍຄືກັນເດ້ ເຕັມໆ. ມີແຕ່ວ່າເຮືອນເກົ່າແກ່ ເຮືອນໄມ້ບູຮານເລີຍໄດ໋ເນາະ ແລ້ວກໍສັບໄມ້ໄຜ່ເອົາແດ່ ຈະເປັນງ່າຍເນາະ. ເຮົາໄປຫາມາໄດ້ຈາກໄຮ່ ຈາກປ່າ ຈາກດົງນະ ເອົາມາຕັດມາສັບ ສັບແລ້ວກະສານເອົາເອງນະ. ບໍ່ໄດ້ຊື້ນະ ແຕ່ວ່າເຮົາເສຍແຮງ ກໍຄືເຮືອນໃໝ່ແບບນີ້ກໍຕ້ອງໄດ້ຊື້ເດ້ເນາະ. ຕົວຢ່າງວ່າເຮົາຕ້ອງໄດ້ຈ້າງເຂົາເຈົ້າເລື່ອຍ ແຕ່ວ່າຄູ່ມື້ນີ້ກໍຄືໜ້າຈະຫາຍາກ. ໂອ້ ນອນພັກຜ່ອນເລີຍ ກອງຕາລາງເຢັນໆ ເຢັນໆເລີຍ. ແລ້ວກໍຊິມີອູເພິ່ນມັດເອົາຢູ່ກອງຕາລາງເຮືອນຫຼັງນີ້. ເຫັນວ່າບັນຊວນ ສະບາຍດີ. ເອົາງໍອີ ເລະຕະໝໍໂປະ ເອົາງໍ ເອົາງໍ. ໂອ້ຍ ໝໍກາງຫຍ້າແກຫາງໍ ຫາງໍ. ໂອ້ ພັກຜ່ອນ ແປວ່າຫາງໍ. ອັນນີ້ຄືພາສາຕະໂອ້ຍ ແຕ່ວ່າພາສາກະໂດ ພາສາບາໂກະນີ້ ອາງໍ ຫາງໍ. ໜຶ່ງໂຕ ໂຕຫາ ໜຶ່ງໂຕ ໂຕອໍກັບໂຕຫໍ ຫາງໍກັບອາງໍ ມັນຕ່າງເດ້. ອໍ ສຸດຍອດ ເຢັນໆ ເພິ່ນເຮັດຢູ່ກອງຕາລາງນີ້ເບິ່ງ ປາໂຕ. ແຕ່ວ່າແຈດປະເລີຍ ຢູ່ອະນາໄມ ຫຼືແອມແກ ກ້ຽງເລີຍໄດ໋. ເຮົາວ່າກອງນີ້ເພິ່ນປັດເພິ່ນອະນາໄມນີ້ກ້ຽງເລີຍ ແທບຈະບໍ່ເຫັນໃບໄມ້ອີ່ຫຍັງເລັກໆນ້ອຍໆນີ້ ບໍ່ມີເລີຍເດ້. ຢາງພາສຕິກອີ່ຫຍັງນີ້ ເຈ້ຍຫຍັງບໍ່ມີເລີຍ ສະອາດເນາະ. ຄັກໆໆ ອີກເນີ ອີກເນີ ກໍອາໄກບໍ່ເລີໄວ້ ວ່າແນວນັ້ນເດີແມ່ເດີ ຊິລູກຫຼານໄປເລາະຫຼິ້ນກ່ອນ ແລ້ວວ່າ ໄປເລີຍ ໄປເລີຍ. ໂອ້ ອັນນີ້ຈະເປັນຢາພື້ນເມືອງໄດ໋ທຸກຄົນ. ເວລາຕົວຢ່າງວ່າຂາ ຫຼືວ່າແຂນມືເຮົາພິກເບາະ ຫຼືວ່າບວມໄຂ່ນີ້ ເຮົາຈະເອົາໃບຕົວນີ້ ເຮົາໄປຍ່າງໄຟໜ້ອຍໜຶ່ງ ແລ້ວກະຊິບ່ອນໃດທີ່ເຮົາເຈັບ ແລ້ວເຮົາທາເນາະ ເຮົາໄປຍ່າງເອົາ. ນີ້ ອັນນີ້ຈະເປັນຢາພື້ນເມືອງ ແລະກະດີໄວ ສິ່ງທີ່ເຮົາເປັນໄຂ້ ເຮົາເປັນບວມ ນີ້ ເປັນຢາພື້ນເມືອງໄດ໋ ຢາສູບຊົນເຜົ່າທີ່ເຂົາເຈົ້າມັກໃສ່ກອກນີ້ ນີ້ ເພິ່ນກໍຊິມັດເອົາ ມັດເອົາຈັ່ງຊີ້ເລີຍເນາະ. ແລ້ວກໍທາງໃນກໍຈະເປັນເຮືອນຄົວເພິ່ນ. ທາງນີ້ກໍຊິມີຟືນ. ຫ້ວຍ ຕົວຢ່າງວ່າເຮົາຢາກເກັບຟືນນີ້ ບໍ່ຈຳເປັນຕ້ອງລົງເດ້ເນາະ ອອກມາຈາກໂຮງຮຽນແລ້ວກໍຈັບ ລົວຟືນ ຫຼືວ່າດົນຟືນຫັ້ນ ກໍໄປດັງໄດ້. ເອົາ ນີ້ ຍ່ອງເອົາຈັ່ງຊີ້ ເກືອບທຸກໝູ່ບ້ານເຮົາເຫັນ ຊົນນະບົດແບບນີ້ໝົດ. ແຕ່ວ່າສິ່ງທີ່ເພິ່ນເຮັດຢູ່ກອງເຮືອນເພິ່ນກໍຊິມີໝູເພິ່ນລ້ຽງ ຈະເປັນໝູລາດ ຫຼືວ່າໝູພັນບໍ? ບາງຄົນກໍຊິຖາມວ່າຊິບໍ່ເໝັນຂີ້ໝູບໍ? ກໍໜ້າຈະບໍ່ເປັນຫຍັງສຳລັບເພິ່ນໃດ໋. ເຂົາລຶ້ງເຂົາເຄີຍແລ້ວ ແຕ່ວ່າເຮົາບໍ່ເຄີຍລ້ຽງແບບນີ້ ກໍເຮົາຈະຄິດວ່າ ໂອ້ຍ ມັນຊິເໝັນ ແຕ່ວ່າສະເພາະເຂົາ ມັນຊິນແຫຼະ. ເອົາ ເອົາ ບາງຄົນກໍ ບາງທີກໍກົດເລື່ອນໄປເລີຍເບິ່ງເນາະ ບໍ່ໄດ້ເບິ່ງແຕ່ຕອນເປີດຄລິບ. ກໍຢາກຖາມວ່າບ້ານນີ້ຈະເປັນບ້ານອີ່ຫຍັງບໍ່ເດເນາະ ຢູ່ເມືອງໃດແຂວງໃດ ບໍ່ເຫັນບອກ. ຄົມບອກແຕ່ຕອນເປີດຄລິບວ່າ ບ້ານນີ້ເປັນບ້ານຕາຫວກໃຫຍ່ ເມືອງຕະໂອ້ຍ ແຂວງສາລະວັນ. ເຮືອນຊານບ້ານແປນນີ້ຈະເປັນເຮືອນຄົວທຸກຄົນເດ້ ເພິ່ນສັບເພິ່ນຊານເອົາ ລາຍລັບອັກສອນ. ນີ້ມັນກໍບອກຢູ່ເມືອງຕະໂອ້ຍ ບ້ານຕາຫວກ ປ້າຍບ້ານເພິ່ນ. ທາງພຸ້ນກໍຊິເປັນທາງໃຫຍ່ ແລ້ວກໍເຮັດໃຫ້ສຽງລົບກວນຕະຫຼອດ ລົດໃຫຍ່ ລົດພ່ວງທ່ຽວ ຫຼືວ່າລົດໃຫຍ່ພຸ້ນແຫຼະເນາະ ມັນທ່ຽວໄປບືນໆທາງພຸ້ນນະ. ສະບາຍດີ ສະບາຍດີ. ໂອ້ ຊິໄປໃສພໍ່? ຊິໄປໃສ ຕອນພວກອັນນັ້ນຕີເຫຼັກ. ອໍ ຢູ່ນີ້ບໍ່? ແມ່ນ. ທາງນີ້ກໍເຈົ້າຕີເຫຼັກ ຕີມີດ ຕີພ້າ. ໂອ້ ຢ້ານວ່າຊ່ວງນີ້ເພິ່ນພັກຜ່ອນເດ້ເນາະ ພັກຜ່ອນແລ້ວກໍຕີມີດຕີພ້າເອົາ. ນີ້ ປາໂຕ ຄືເບື້ອງນັ້ນກໍໄດ້ຍິນຢູ່ ຊາວບ້ານເພິ່ນຕີມີດຕີພ້າ. ສະບາຍດີອາຳ ເບັນຊ່ວຍ ເບັນຊ່ວຍ ນີ້ ເອົາມາຕິແຕະ ໂອ້ ແຕະ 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 ແປວ່າຕີເຫຼັກ ຫາຊື້ເອົາຢູ່ຕະຫຼາດເນາະ ຫຼືວ່າຢູ່ຮ້ານເພິ່ນຂາຍ ອາຫານຈີນ ອາຫານຫວຽດນີ້ເຫັນໄດ້ນີ້. ອັນນີ້ກໍຄືສະເພາະຂອງເພິ່ນນີ້ ເຮັດນີ້ປຶບ ແລ້ວກໍຊິມັນເປົ່າລົມໄດ້ ມັນຜະລິດລົມໄດ້. ນີ້ເປົ່າໄຟ ເອົາ ທຸກຄົນກໍຊິຮູ້ດອກ ແຕ່ວ່າບ່ອນທີ່ເຮົາເຫັນທຳອິດນີ້ ເຂົາເຈົ້າໃຊ້ແບບອັນເປົ່າລົມ ຫຼືວ່າເປົ່າໄຟ ແບບສະໄໝບູຮານເລີຍ. ອັນນີ້ຄືທັນສະໄໝແດ່ຈັກໜ່ອຍ ເພິ່ນຫາຊື້ໄດ້ງ່າຍ. ສະບາຍດີອາອີ. ຖາມວ່າສະບາຍດີແມ່. ແຂງແຮງເນາະ. ອັນນີ້ຫຼານບໍ່ທາງຫຼັງນີ້? ເຈົ້າ. ເຈົ້າ. ໄປຫຼານເຈົ້າ. ບໍ່ແມ່ນຫຼານແຕ່ອາເຈົ້າ ອາເຈົ້າກໍຄືຫຼານ. ໂອ້ ຕະຫຼົກໄດ໋ແມ່ເພິ່ນ. ເອົາ ເອົາ ເຈົ້າເນາະ. ສາທຸ. ໂອ້ ທາງນີ້ທຸກຄົນ ໝາກພ້າວສູງ ສຸດຍອດເນາະ. ໝາກພ້າວສູງ ແລ້ວກະບ້ານເຂົາເຈົ້າຢູ່ນີ້ກວ້າງໆໜ້ອຍໜຶ່ງ ແລ້ວກະຊິມີເພິ່ນເຮັດທີ່ ຊາວບ້ານເພິ່ນ. ຈະເປັນຕອນທ່ຽງ ຫາເບິ່ງໄດ້ຍາກທີ່ວ່າຊາວບ້ານເພິ່ນຊິຢູ່ເຮືອນໄດ໋. ກະຍາມນີ້ກະເພິ່ນກະໜ້າຈະພັກຜ່ອນໄດ໋. ສະເພາະມື້ນີ້ບາງຄົນຢູ່ເຮືອນກະບາງທີເພິ່ນເມື່ອຍໆ ເພິ່ນພັກຜ່ອນ. ເພາະສະນັ້ນເຮົາກໍຈະໄດ້ລົມແຕ່ບາງຄົນເນາະ ໄດ້ສຳພາດເພິ່ນ. ໂອ້ຍ ໝາກພ້າວຈັ່ງແມ່ນຄັກແທ້. ສະບາຍດີ ສະບາຍດີ. ມາຕາມ ຣິກຮືດ ຣິກບົກ. ພໍດີຖາມສະບາຍດີ ພໍ່ເຮັດຫຍັງຢູ່? ເພິ່ນວ່າບໍ່ໄດ້ເຮັດຫຍັງ ສູບຢາ. ໂອ້ ອັນນີ້ຢາສູບທີ່ເຮົາເຫັນເຂົາເຈົ້າປູກເນາະ. ດີທຸກຄົນ. ກໍຈຳໜ່າຍມາ. ອາຢາ ອາຢາໂນແກ ຣິກບົກ ແມ່ຣິກບົກອາຢາ. ອັນນີ້ກໍສູບຢາ. ເອົາ ຊິເປັນຢາສູບຊົນເຜົ່າເນາະນີ້ເນາະ. ປາໂທ້ ອີໝໍຍຶບ ຍຶບລະກະປຸບ. ປຽກອັນນີ້. ເຮັດບໍ່ຫວາຍ ບໍ່ຫວາຍ. ເພິ່ນກໍຊິເອົາໄປເປົ່າໄຟເນາະ ເຜົາ ບໍ່ແມ່ນເປົ່າ ເຜົາໄຟໜ້ອຍໜຶ່ງໃຫ້ມັນ ໃຫ້ມັນສຸກໜ້ອຍໜຶ່ງ ໃຫ້ສຸກໜ້ອຍໜຶ່ງ. ໃສ່ນ້ຳຕານບໍ່? ກະໂປຣ ກະໂປຣ ມາຫັ້ນກະໂປຣ ໄດ້ຈຳນີ້ ກະໂປຣຕະກະນາຈອມ ແລະກະບໍ່ຮູ້ພາສາຊົນເຜົ່າເອີ້ນວ່າກະໂປຣ ຈະເປັນຄ້າຍໆຄືຝຸ່ນອີ່ຫຍັງແຫຼະ. ເພິ່ນຄືຊິໃສ່ ເອົາ ເອົາ ນີ້ ແລ້ວກໍຊິຈູດ ໃສ່ກອກບໍ່? ຕຶກກະບົກເລະ ບ້ານກອກ. ເອແກຮຽກ ອາໂວນາຮຽກເນາະ. ປ້າເດັກນີ້ສຸດຍອດ. ອີ ນີ້ ອີກີຊັງ ເພິ່ນເອົາຢາສູບແລ້ວກໍຖູ ອົມໄປເລີຍ. ຢ່າຄ້າຍຄືລູກອົມ ຢາອົມ. ຢາອົມ. ນະ ຄິດວ່າຊິຈູດຊິສູບ. ເຮັດຫຍັງນີ້? ເຮັດຕັດລາວ ເຮັດຕັດ ມັນຊິເພິ່ນເຮັດດ້າຍທຸກຄົນ. ປາ ອັນນີ້ກໍຊິເອົາຈາກ ຊິເປັນກະສອບເນາະ ກະສອບເຂົ້າ ແລ້ວເພິ່ນເອົາອອກທີລະເສັ້ນ ທີລະເສັ້ນຈັ່ງຊີ້ນະ. ໂອ້ ໃຊ້ເວລາເຕີບ ແລ້ວກະເພິ່ນກໍຊິເຮັດເປັນດ້າຍເປັນເສັ້ນຈັ່ງຊີ້ເລີຍ. ເຮົາສາມາດມັດອັນນີ້ມັດອັນນັ້ນໄດ້ເນາະ. ປ້າ ຊ່າງເຮັດແທ້ ຕ້ອງໃຊ້ເວລາເຕີບເດ້. ເພິ່ນກໍຊິພັນເອົາຈັ່ງຊີ້ໄດ໋. ວັນປາ ແຈ້ງດີເນາະ ແຈ້ງດີບໍ່? ແຈ້ງ ແມ່ນໆ. ສະບາຍດີ ຕຸມາຍົບໂຈບໍ່? ຕຸມາໂປະ ກຽກະເຣາະ ກຽກະເຣາະ. ຖາມວ່າສະບາຍດີ ຈະໄປໃສ? ໄປລ້ຽງງົວ ລ້ຽງງົວ. ເອົາ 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 ໄປເລີຍ ໄປເລີຍ ຕາມສະບາຍເລີຍ. ເອົາໄປແຕ່ຍັງດູດາ ໄດ້ສຳພາດ. ພໍດີພໍ່ເພິ່ນຫຍອກວ່າ ມາເດີ ມາເດີ ຜູ້ສຳພາດ ມາ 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 ວ່າຊັ້ນ. ສະບາຍດີອາມ ມາຕາມ ໂງ່ ອີໝໍໂນເບບ ອາຍົງນີ້ເບບກະໜາກຫຼືສູງ? ພໍດີເຮົາຖາມວ່າ ສະບາຍດີພໍ່ ບໍ່ໄດ້ເຮັດຫຍັງບໍ່? ລາວວ່າແມ່ນ ພັກຜ່ອນ. ພໍດີເຮົາກໍວ່າ ປ້າ ເຮືອນຄົວນີ້ຄືເຮັດສູງຄັກ. ເພິ່ນວ່າເຮັດໃຫ້ມັນພຽງເຮືອນຫຼັງໃຫຍ່ພຸ້ນ. ປາໂທ້ ເຊກຸມໍຢູ່ເບບໃໝ່ອາມ ຊົງກຸມໍ. ປ້າ ເຮົາຖາມວ່າໄດ້ຈັກປີລະເຮືອນຄົວເພິ່ນນີ້? ເພິ່ນວ່າ 5 ປີແຫຼະ. ກໍມຸງດ້ວຍຫຍ້າໄດ໋ ແລ້ວກໍອ້ອມແອ້ມສັບໄມ້ໄຜ່ຄືທີ່ເຮົາເຫັນຫຼາຍທີ່ຫຼາຍບ່ອນນະ. ນີ້ ນັ່ງພັກຜ່ອນເລີຍ. ປ້າ ງົວເພິ່ນຕຸ້ຍພີດີງາມ ແຈດປຶ້ມເລີຍກະເລາະກັນນະ ອອກແກ່ປະຫຸລຊະ ເຂົາວ່າ ໂອ້ ງົວນີ້ຕຸ້ຍເນາະ ເພິ່ນໄປລ້ຽງງົວ. ໂຕນີ້ກໍຈະເປັນຢາພື້ນເມືອງຄືກັນໄດ໋ເນາະ ຕົ້ນສູງໆນີ້ທຸກຄົນ ຕົ້ນໂຕນີ້ຖ້າວ່າຖືກຂີ້ເຂັບກັດເຮົານະ ຂີ້ເຂັບຂົບ ຫຼືວ່າງູອັນໃດອັນໜຶ່ງທີ່ມີພິດນະ ເຮົາສາມາດເອົາຮາກມັນ ເຮົາຂຸດຮາກມັນໄດ້ ເຮົາຂຸດແລ້ວ ເຮົາຈະບອງເຫຼົ້າກໍໄດ້ ຫຼືວ່າຖ້າບໍ່ມີເຫຼົ້າ ເຮົາຈະທຸບໆໆ ແລ້ວກໍທາບ່ອນໃດທີ່ບໍລິເວນອັນຂີ້ເຂັບກັດເຮົາ ຫຼືວ່າຂົບເຮົາ ຫຼືວ່າງູ ຖືກງູພິດອັນໃດໜຶ່ງນະ ນີ້ມັນກໍປິ່ນປົວໄດ້ຄືກັນ ໃບຈະຄ້າຍຄືໃບກ້ວຍ ແຕ່ບໍ່ແມ່ນໄດ໋ ນີ້ຕົ້ນສູງ ສູງຄືເລີຍໃບກ້ວຍ ແນວໃດໃບກ້ວຍກໍເປັນແບບນັ້ນເລີຍ ນີ້ ເພິ່ນເອົາໄວ້ເປັນຢາພື້ນເມືອງເນາະ ເອົາ ກັບມາພີ້ຄືເກົ່າ ໂທ້ ເມື່ອປາລາວນະ ປາລາວບັດ ເຮົາຖາມວ່າໄປຫຍັງ ໄປລ້າງຜັກ ປາລາວບັດກໍຄືໄປລ້າງຜັກນັ້ນເອງ ໄປລ້າງເອົາຢູ່ນ້ຳບາດານພຸ້ນ ເອົາ ທຸກຄົນ ສຳລັບຄລິບນີ້ເຮົາໄດ້ມາຢູ່ ຫຼືວ່າມາຫຼິ້ນໃນໝູ່ບ້ານຕາຮວກ ຫຼືວ່າຕາຮວກໃຫຍ່ ຫຼືວ່າຕາຮວກ ຕາມພາສາທ້ອງຖິ່ນເພິ່ນກໍແວລຕາຮວກກຶງນັ້ນເອງ ກຶງແປວ່າໃຫຍ່ ຫຼືວ່າຫຼາຍ ເຮົາໄດ້ມາຮັບຊົມພາບບັນຍາກາດຕອນທ່ຽງ ຍາມນີ້ຈະເປັນຍາມທີ່ຊາວບ້ານເພິ່ນປູກເຂົ້າໄຮ່ເຂົ້ານາ ປູກແລ້ວເປັນທີ່ຮຽບຮ້ອຍ ແຕ່ວ່າເສຍຫຍ້າໄດ໋ ເພາະສະນັ້ນເຮົາໄດ້ເຫັນບາງຄົນກໍຢູ່ເຮືອນ ບາງຄົນກໍໄປໄຮ່ໄປສວນ ໄປເສຍຫຍ້າລະ ແຕ່ບາງຄົນກໍພັກຜ່ອນ ວ່າຊັ້ນຊະ ພັກຜ່ອນເມື່ອຍ ກະທັງໝົດໃນໝູ່ບ້ານນີ້ກະຫຼາຍຄອບຄົວເຕີບໄດ໋ ຈະເປັນພາສາຕາໂອ້ຍໄດ໋ ປາກເວົ້າ ກິນເຂົ້າກໍເອີ້ນວ່າຈາໂດຍ ໂອ້ ເຮືອນກໍເຮືອນເກົ່າແກ່ບູຮານ ເຮືອນສູງໆ ແລ້ວກໍມີມຸງຫຍ້າ ກໍມີມຸງສັງກະສີກະເບື້ອງ ແລ້ວກໍມີໄຟຟ້າ ມີສັນຍານອິນເຕີເນັດ ແລ້ວກໍມີນ້ຳບາດານ ແລ້ວກໍມີຫ້ອງນ້ຳທີ່ໃຊ້ສະດວກສະບາຍ ແລ້ວກໍມີໂຮງຮຽນ ມີສຸກສາລາ ຫຼືວ່າໂຮງໝໍນ້ອຍນັ້ນເອງ ເວລາເຈັບໄຂ້ໄດ້ປ່ວຍມີໃນໝູ່ບ້ານເພິ່ນໄດ໋. ເອົາ ສຳລັບໝູ່ບ້ານນີ້ເຮົາກໍໄດ້ຮັບສຳຜັດບັນຍາກາດວິຖີຊີວິດຊົນເຜົ່າຕາໂອ້ຍແບບດັ້ງເດີມເນາະ ດັ້ງເດີມສະໄໝບູຮານເລີຍ. ນີ້ຄືເຮົາເຫັນເຮືອນຊານບ້ານແປນເພິ່ນ ອ້ອມຮອບໝູ່ບ້ານເພິ່ນແຫ່ງນີ້ກໍຊິມີພູຜາປ່າໄມ້ທີ່ອຸດົມສົມບູນເນາະ ຫາເບິ່ງໄດ້ຍາກແລ້ວທຸກຄົນເອີຍ. ເອົາ ຄລິບນີ້ຂໍສິ້ນສຸດພຽງເທົ່ານີ້ນະ ຫວັງວ່າເຮົາ ມື້ໜ້າເຮົາໄດ້ມາຫຼິ້ນມາທ່ຽວ ໄດ້ມາສຳຜັດບ້ານເພິ່ນອີກຄັ້ງເນາະ. ຝາກທຸກຄົນໃຫ້ຕິດຕາມຊ່ອງຄົມເຜົ່າກະໂດ ເຟສຄົມເຜົ່າກະໂດເດີ ເພື່ອຈະບໍ່ພາດຄລິບໃໝ່ໆ. ກໍມີແຕ່ວ່າທຸກຄົນກົດກະດິ່ງແຈ້ງເຕືອນທຸກຄົນ ເຮົາຍັງມີໝູ່ບ້ານທີ່ຈະໄປອີກ.